ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ. ອາດຈະມາຄິດໄວ້ ຄິດເພື່ອໝູ່ບ້ານເຕົາຖ່ານເນາະ, ຄິດວ່າຢາກເຮັດແບບເປັນແທ້ງນ້ຳ ເປັນແທ້ງນ້ຳແລ້ວດູດນ້ຳໜອງຂຶ້ນມາໃສ່ແທ້ງ ແລ້ວຕໍ່ທໍ່ໄປໃຫ້ອັນບ່ອນພໍ່ເຖົ້າຄູນນັ້ນ ຖົມຖ່ານໃຫ້ມັນມີກ໊ອກເລີຍ ກ໊ອກໜຶ່ງ ເພື່ອໃຫ້ສາວນ້ອຍພໍ່ເຖົ້າຄູນຢູ່ໃກ້ນັ້ນ ຈຶ່ງບໍ່ໄດ້ໄປຫາບນ້ຳເນາະ ພໍ່ແມ່ພີ່ນ້ອງ. ເຈົ້າໝ່ຳກໍຄິດເພື່ອ ຜູ້ໃດຢາກມາຕັກເອົາແບບໄປຫົດຖ່ານ ເພາະຢູ່ໃກ້ອີ່ຫຍັງ ຄັນມີງົບປະມານແບບແທ້ງນ້ຳນີ້ ຄືຊື້ເສົາສີ່ຕົ້ນ ແລ້ວກໍຊື້ປູນຊື້ເຫຼັກ ໝົດຢູ່ປະມານ ແທ່ງກໍແທ່ງອັນ ດຽວນີ້ແທ່ງໜຶ່ງກໍລ້ານປາຍແຫຼະ ລ້ານສອງແຫຼະ ແທ່ງໜຶ່ງ ແທ່ງນ້ຳ1000 ລິດ ລ້ານສອງ. ບາດນີ້ເສົາຕົ້ນ ເສົາ 2 ແມັດ 50 ເອົາ 2 ແມັດ 50 ພັງລົງ50 ເຊັນ ເຫຼືອຢູ່2 ແມັດ ໃຫ້ມັນກວ້າງສ່ຳແທ້ງນ້ຳ ແລະກະທໍ່ປະມານ15 ເຊັນ ທໍ່ PVC 15 ເຊັນ. ຢາກເຮັດເພື່ອແບບໝູ່ບ້ານເຕົາຖ່ານຈຶ່ງບໍ່ໄດ້ໄປຫາບ ພໍ່ເຖົ້າສາວນ້ອຍຈຶ່ງບໍ່ໄປຫາບຍາກລູກນຳ. ອັນນີ້ຢືນຢູ່ມຸມ ສວນດິນບ່າວຈະໝ່ຳເນາະ, ບ່າວຈະໝ່ຳກໍຍັງບໍ່ທັນມີງົບປະມານ ຄິດເພື່ອໄວ້ ເພື່ອໝູ່ບ້ານເຕົາຖ່ານແຫຼະ ເພື່ອຈຶ່ງໄດ້ໃຊ້ນ້ຳຕໍ່ໄປເລີຍ. ໃຜມາກໍໄປຕັກເອົາຢູ່ຫັ້ນ ບ່ອນພໍ່ເຖົ້າຄູນຫັ້ນ ຕັກຫົດຖ່ານ ແລ້ວກໍຕໍ່ໂຕໂຢເຂົ້າໄປ ໃຫ້ຕິດກ໊ອກໃຫ້ພໍ່ເຖົ້າຢູ່ບ່ອນດັງໄຟ ໜຶ້ງເຂົ້າ ລ້າງຖ້ວຍລ້າງບ່ວງ. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ແມ່ນ້ອງໂຕໂນ່ນີ້ເດີ ພໍ່ແມ່ພີ່ນ້ອງ. ຄລິບອັນສາວລາວໃຫຍ່ເພິ່ນກໍເຮັດກິນເນາະ, ບ່າວຈະໝ່ຳເລີຍເອົາອັນໝາກຫຸ່ງກັບໝາກແປບມາໃຫ້ແມ່ເຖົ້າ, ແມ່ເຖົ້າເພິ່ນຫາກແບ່ງກັນກິນດອກ. ຢືນຈາກມຸມສວນດິນບ່າວຈະໝ່ຳ ໃຫ້ກຳລັງໃຈແມ່ນ້ອງໂຕໂນ່ນີ້ເດີ ພໍ່ແມ່ພີ່ນ້ອງ.